ໂອ້ຍ ນ້ຳລາຍເຫື່ອຍແລ້ວນ້ອຍ ເອົາໃຫ້ມັນກິນແດ່. ອ້າວ ປົງລົງ ໂອ້ຍ ເຮັດກັບບາບ ໂອ້ ເອົາໃຫ້ກິນເບິ່ງ ກູໂຕງນີ້ກິນລົງບໍ່ ຮູບໜ້າຮູບຫຼັງຢູ່ ໂອ້ ເຮັດບາດນີ້ ແຮງໄດ້ກິນແຮງຮຸ່ມບາດ ເຫັນບໍ່ນີ້? ເຫັນໄດ້ກ່ອນລູກ ເຫັນໄດ້ກ່ອນ ເຫັນໄດ້ ເອົາ ເຮັດກ່ອນ ເຮັດກ່ອນ ບໍ່ກິນ ອອກ ອອກ ອໍ ຄືພໍ່ຄັກແນ່ເລີຍບາດນີ້ພີ່ນ້ອງເນາະ. ມາພາລູກມາຫາຂໍເງິນ ພາລູກຫາຂໍເງິນ ລູກບໍ່ມີເງິນຊື້ຂະໜົມ. ໂອ້ໂຫ ລູກບໍ່ມີເງິນຊື້ຂະໜົມ. ຊື້ຢູ່ບໍ່? ໄດ້ຢູ່ບໍ່? ໄດ້ຢູ່. ເອົາ ພີ່ນ້ອງເນາະ ຊິພາພໍ່ຊ່າງໄປຝາກເນື້ອຝາກຕົວຢູ່ທາງບ້ານນາແພກໃຫຍ່ເດີ ບາດນີ້. ໂອເຄ ໂອເຄ ເອົາໄປພຸ້ນ. ເອົາ ພີ່ນ້ອງເນາະ ເປີດພາບຂຶ້ນມາກະ ທີ່ເວົ້າຊິພາພໍ່ຊ່າງໄປຝາກເນື້ອຝາກໂຕ ບໍ່ແມ່ນໄປຫຍັງໃດ ຊິພາກັນໄປຕັດກະໂຫຼ ພີ່ນ້ອງເອີຍເນາະ. ຊິພາກັນໄປຕັດກະໂຫຼກະເບື້ອງ ພີ່ນ້ອງເນາະ ເພື່ອບໍ່ຢາກໃຫ້ງານມັນລ່າຊ້າ ພີ່ນ້ອງເອີຍ. ແລ້ວກະຜູ້ເຮັດກະຊິໄດ້ມີກຳລັງໃຈແດ່ ແບບວ່າມາມັນມີວຽກເຮັດໄປລະເລີຍຊີ້ນະ. ຜູ້ມາກະຊິບໍ່ອຸກໃຈປານໃດເນາະ. ເອົາ ມີແຕ່ວ່າຈັ່ງໃດກະຂໍກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເດີ ພີ່ນ້ອງເດີ. ຄືບ່າວຕ້າກະນີ້ແຫຼະ ພີ່ນ້ອງເນາະ ທ່ຽວເຂົ້າມາເບິ່ງຢູ່ວ່າ ໂອ້ຍເນາະ ມື້ໃດຊິແລ້ວຈັກເທື່ອ ພູດກະໂຫຼນ້ອງນ້ອຍ ຢາກໄປວຽກອື່ນແດ່ໃດນີ້ ພີ່ນ້ອງເນາະ. FC ຜູ້ເພິ່ນຖ້າເບິ່ງກະຖ້າເບິ່ງຢູ່ ບໍ່ໄປບໍ່ມາເທື່ອແທ້ວ່າຊັ້ນ. ເອົ້າ ເຮັດຈັ່ງໃດພີ່ນ້ອງເນາະ ໄຟບໍ່ມີເວີຍ. ແມ່ ຫາບໃສ່ກະຕ່າໄປນະ ໜັກນີ້ ຖືຈັ່ງໃດນີ້? ໂອ້ ມີກະຕ່າເນາະ. ໂຢ ຫາບໃສ່ກະຕ່າໄປ ກະຕ່າກໍບໍ່ມີ ວ່ານີ້ແຫຼະເນາະ ຫຼືວ່ານ້ອງນ້ອຍຫາມເອົາກໍໄດ້ເນາະ. ເອົາ ສະບາຍດີ. ໂອ້ ແປກເວີຍເນາະ ທາແປ້ງແຕ່ງໜ້າແຕ່ງຕາໄດ້ຄູ່ມື້ນີ້ເວີຍ. ເບິ່ງ ສອງມື້ແລ້ວ ຜິດສັງເກດນີ້ເນາະ. ມື້ນັ້ນກໍທາສົບລວຍໆຢູ່ນະ. ໂອ້ ສົງໄສເລີ່ມແລ້ວ ສົງໄສເລີ່ມແລ້ວ. ເພິ່ນເວົ້າຄົນມີຄວາມຮັກແລ້ວມັກທາແປ້ງແຕ່ງໜ້າແຕ່ງຕາເດ້. ໂອ້ຍ ເຮົາກໍແປ້ງຊາເດ້. ເອົາ ແລ້ວກະໂລເດີບາດ ຕຽມໂຕ. ໂອເຄ ໂອເຄ ໄປ ເຂົ້າໂລດ ນາແພກນ້ອຍ ອັນບ່ອນເພິ່ນບັກອຸບົກຫັ້ນ. ນາແພກໃຫຍ່ເນາະ ນີ້ນະ ແຄມທາງນີ້ແຫຼະ. ບໍ່ ນີ້ນາແພກແຄມທາງ ເຮືອນແຄມທາງນີ້ ເຮືອນເຮັດໃໝ່ແຄມທາງ. ໄປ ໄລ່ຫຼັງ ພໍນະນ້ອຍ ເອົາ ຈັບກ້ອງນີ້ນະ ເນາະ. ໂອ້ ງາມຢູ່ດອກ ລວດລຽດຢູ່ ໄດ້ດອກຜົວນະ. ວ່າຈະປີໃດ? ເຈົ້າ. ອ້າວ ຍຸບກ່ອນ ແນບໃສ່ ວ້າຍ ໂຊພຸງນິດໆນະຄະວັນນີ້. ຢາກໃຫ້ FC ເຫັນພາບອັນວ່ານີ້ນະ ມາແຕ່ກ້ອງເດ້ເນາະ. ບໍ່ມີຜູ້ກະບາບເຮົານີ້ບໍ່ເນາະ. ເບິ່ງ ຊິຖ່າຍເບື້ອງຫຼັງ ເບິ່ງກ່ອນເດີ. ບໍ່ມີຜູ້ກະບາບໄດ້ບໍ່ພີ່ນ້ອງເນາະ. ເບິ່ງກ່ອນ ດຽວ ນີ້ເດີ ນີ້ເດີ. ໄມ່ ດຽວເນາະ. ໂອ້ຍ ໂພດໂພ ດຽວເຝົ້າເດີ ເຝົ້າເດີ ຈັກໜ່ອຍມາ. ວິທາ ໝວກກັນນັອກເດ້. ໂອ້ຍ ບໍ່ໄດ້ຍາກ ໝວກກັນນັອກນະ ເພິ່ນມີວິທີ. ເອົາໄມເຂົ້າໃກ້ປາກກ່ອນ ດຽວເນາະ ດັງ. ປົກກະຕິກໍເປັນຄົນປາກດັງຢູ່ ແຕ່ວ່າມື້ນີ້ບໍ່ຢາກປົກກະຕິເດ້ມື້. ແມ່ນບໍ່? ເອົາ ຈັ່ງວ່າເອົາໄມໃສ່ນີ້ບໍ່? ກ້ອງບໍ່ໄດ້ຕັດບໍ່ນ້ອຍ? ບໍ່. ຍຸມາຍາເນາະ. ຊ່ຳຊິນຸ່ງກໍບໍ່ນຸ່ງ ຊ່ຳຊິເອົາໄປບໍ່ນຸ່ງ ຫາຍຫົວດອກ. ໝໍນ້ອຍບໍ່ເອົາຜົວກໍໃຫ້ອັນລົມເອົາກັບນ້ອງສາວນີ້ນະ ພີ່ນ້ອງເນາະ. ນ້ອງອ້າຍມັກທອມແຫຼະ ນ້ອງອ້າຍ. ແມ່ນບໍ່? ເຫັນບໍ່ນ້ອຍ ເຫັນບໍ່? ເຫັນບໍ່? ປະ ເອີ ຈຸບໆ ໃສ່ເລີຍ. ເຮົາມີກະເບື້ອງບໍ່? ເຮົາມີກະເບື້ອງເນາະ. ກ້ອງເດ້ພີ່ນ້ອງ ໄມ້ກ້ອງ ເປັນຈັ່ງໃດ? ເບິ່ງໃຫ້ແດ່ ແຕ່ຢາກຮູ້. ໂອ້ຍ ບໍ່ຊ່າງເຂົາລົງໄປຫຍັງ ຂາກ້ອງຄືເປັນແບບນີ້? ຮະ? ຂາກ້ອງຫວາ? ບໍ່ຄິດວ່າຊິມາຮອດນີ້ເນາະ. ບໍ່ມີບໍ່? ຮະ? ໄມ້ຂາກ້ອງຫັ້ນແຫຼ້ວ. ບໍ່ມີນ້ອຍໆ ມີຊ່ຳນີ້ໄດ໋ ມີຊ່ຳນີ້ໄດ໋. ເອີ ຖິ້ມລົງເຊລະວານນີ້. ເອີ ຖ່າຍຄລິບນີ້ລະວາ. ເອົ້າ ບໍ່ຊ່າງໄປຫຍັງນີ້? ເຮົາບໍ່ຈັກເນາະ. ໄປ ໄປ. ເອີ ຕະຫຼາດເສດຖີ. ໂອ້ ໄມ້ຂາກ້ອງ ໄມ້ ມັດອຳລາມກໍ ອ້າຍໄປວານນີ້ເດ້ ໄປແລ້ວມັນຫັກ ມັນຫັກແລ້ວອ້າຍຖິ້ມແລ້ວ. ເອີ ຂາກ້ອງອັນໂຕອັນນັ້ນແຫຼະ. ເອີ ໂຕຟຸງຟິງຫັ້ນ. ເອີ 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 ສີທະເລບໍ່ ຫຼືສີຂຽວແຫຼະ ບໍ່ຮູ້ແຫຼະ ຈັກ. ເອີ ໄຄຢູ່ທາງມັນແຫ້ງລະ. ແຕ່ແທ້ຈິງນີ້ ຊ່ຳວ່າຄືອັນວ່າ ເຂົາບໍ່ຕັນທາງ ເຈົ້າທ່ຽວໄດ້ສະບາຍເລີຍເນາະເອີຍ. ໄດ້ຊ່ຳນີ້ ມັນແຫ້ງບໍ່ແຮງເລີຍ. ແມ່ນເລີຍ. ເອີ ເນາະ ກະຕ່າງໄປຢ້ຽມລູກເຂີຍເລີຍກ່ອນ ບໍ່ໄດ້ເຂົ້າໄປຫາແຕ່ດົນລະ. ແມ່ນເລີຍ. ສາຍາລູກເຂີຍເດ້ ວ່າລູກສາວຕ້າ ເຈົ້າລູກສາວເດ້. ເອີ ລາວລູກຊາຍ ລື່ນກັນສອງສາມມື້ແລ້ວ. ແມ່ນລະ. ເດ້ ທັງອ້າຍລາວ ລາວກໍຊື້ອັນບລັອກ ຊື້ອັນຫຍັງວະ ດິນ ທັງອ້າຍລາວເນາະ. ໂດຍ. ຊື້ດິນ ໂອ້ ຈີ່ເນາະ ແມ່ພີ່ນ້ອງທາງນະ ພີ່ນ້ອງ. ຊ່ວງມັນບໍ່ແຫ້ງນະນີ້ແຫຼະ ລົດເຮົາຄານແຫຼະຕອນນັ້ນ. ເອົ້າ ຕອນມື້ກັນອອກມານັ້ນ ຢາກສະໄລນຳນີ້ໜ້ອຍເອີຍ. ເອີ ໃສ່ ເປັນໃດ ນັກສາກຍາວບໍ່? ຢ່າພຸ້ນ ໂຢ ໂຢ ຂາກ້ອງນະ ຫາເກັບເອົາແລ້ວເນາະ ຢາກຖ່າຍກະ ແຕ່ວ່າຊິເຫຼົ່າໄມ້ເຮັດຈັກດີ ຈັກກໍແນະນຳຢູ່ຈັກເນາະ. ແມ່ນແຫຼະ. ເຮົາເກັບເອົາໄມ້ປີ້ງນີ້ເນາະ ເຮັດໃຫ້ມັນເປັນງາມເວີຍ. ພໍແຕ່ວ່າໃຊ້ໄດ້ເນາະ ພໍແຕ່ວ່າໃຊ້ໄດ້ນະ ຍອງແລ້ວນະ. ເອົ້າ ສາວຕ້າລະ ເອີເນາະ ດຽວສາວຕ້າລະມ້າງຫົວນະ. ອາຢາ ໂອ້ ມີອັນຕັດ ໂອ້ຍ ຕ້ອງຫີນ ວ່າເທົ່າທາງບໍ່ໄດ້ຖືຫີນເຈຍມາ ບໍ່ຖືຫີນເຈຍມາ ມັນກໍຫາເກົ່າແລ້ວ. ໃສ່ແລ້ວ ມີຄົນບໍ່ຈັກ ມີ ລົງ ບໍ່ມີໃຫ້ມີໂລດ. ໄຂບໍ່? ໄຂ ບໍ່ໄຂກໍໄດ້ ລົງເຂົ້າໄປ ນີ້ລະ ຫຼັງນີ້ລະ. ໂອ້ ຂໍ ຍັງໃຊ້ໄດ້ຢູ່ບໍ່ໄຟຟ້ານະ? ໂອ້ຍ ໄດ້ຢູ່ ມີແນວມາເຊີໄພ ມີແນວມາເຊີໄພສາວຕ້າ ພີ່ນ້ອງເອີຍ. ຮັບຢູ່ບໍ່ສາວຕ້າ? ຮັບຢູ່ບໍ່? ມ້ຽນນີ້ກ່ອນ ນີ້ ມ້ຽນຫຍັງ? ນີ້ໃຊ້ໄດ້ຢູ່ ໄຟບໍ່ດີ. ເອີ ເອົາລົງມາຊະ ມາຂໍຕັດໄດ້ ບໍ່ແມ່ນມາຫຍັງໄດ້ ມາເຊີໄພກະ. ໂອ້ ເດ້ ລູກເຂີຍ ລູກເຂີຍ ລູກເຂີຍບໍ່? ປໍ ເຮີ້ຍ ເບິ່ງ ເອົາຂະໜົມຕ້ອນລູກເຂີຍກະ. ແມ່ ໃສ່ໝາກມ່ວງເຮົານະ. ປໍ ເວົ້າວ່າຊິມາເອົາ ບໍ່ໄດ້ຈົ່ງບໍ່ໝາກມ່ວງນະ. ນັ້ນໆໆ ຍັງຢູ່ຫັ້ນ. ເອີຍ ລຽບຮ້ອຍ ລຽບຮ້ອຍ ຂອງເຮົາ. ແມ່ ອັນນີ້ ອໍ ຢາກກິນຂະໜົມລູກເຂີຍແລ້ວບັດນີ້. ໄປດອກໜ້ອຍ ກິນກ່ອນບາດໜຶ່ງ. ແກະກິນນົມເນາະ ແກະກິນນົມເນາະ ພໍ່ເຖົ້າແກະໃຫ້ເນາະ. ຈັ່ງຊັ້ນແຫຼະ ຊັ້ນເອົາຂະດອງແພງໄດ້ ເວົ້າຟັງຄວາມ. ເວົ້າຟັງຄວາມ ເອົາຂະດອງແພງໄດ້ ບໍ່ຫຼຸດເດ້ ຄຳ 5 ບາດພຸ້ນໃດ໋ ເງິນອີກ. ເອົາ ຂອບໃຈເດີ. ເວົ້າເບິ່ງ ເວົ້າເບິ່ງ ຂອບໃຈເດີ ເວົ້າເປັນບໍ່? ເອົາ ກິນຊະພີ່ນ້ອງເນາະ ໃຫ້ເພິ່ນກິນກ່ອນ ເພິ່ນຢາກເບິ່ງກາຕູນເພິ່ນເນາະ. ເພິ່ນຍັງມີການຮຽບຮ້ອຍ. ເອົາ ພໍແລ້ວກໍສະບາຍດີແລ້ວບໍ່ເຮົາ ສາວຕ້າ? ຈັກບໍ່ຈັກ ບໍ່ໄດ້ມາຫາແຕ່ດົນເລີຍ ເຮັດບໍ່ຍຸມະຍະເນາະ. ໂອ້ຍ ນີ້ເດ້ ມັກແຕ່ງແບບຊີ້ບໍ່ສາວ ຫຼືວ່າເອົາເປັນຂໍ້? ເປັນຂໍ້ໄດ້. ແຕ່ວ່າຫົວບັນໄດເຮືອນເຈົ້ານະ ບໍ່ເຮັດກະຢ່າ ວ່າອັນກະຄານອອກມານີ້. ໂດຍ. ຈັບ ຈັບ ມີແບບໃຫ້ເບິ່ງນີ້ ເບິ່ງ ເບິ່ງໃຫ້ພໍ່ຊ່າງເບິ່ງເລີຍນີ້ ງ່າຍໆເລີຍໂຕນີ້ນະ ແບບບໍ່ຊັບຊ້ອນ ແບບບໍ່ຫຍັງເລີຍ. ເບິ່ງກັນເດີ ຫາກ່ອນ ເບິ່ງເນາະ. ອ້າຍລາວສົ່ງມາ ລາວວ່າເອົາແບບນີ້ ລາວວ່າ ແລ້ວກະງົບກະຊິບໍ່ເບິດຫຼາຍ ເບິ່ງ. ໂອ້ ເບິ່ງ ປິດສຽງກໍໄດ້ ຢ່າຕິດລິຂະສິດໄປ. ເຈົ້າຈັບເບິ່ງເອງ ຈັບເບິ່ງໄວ້ ຈັບເບິ່ງໄວ້. ໂອ້ ເອົາແບບນີ້ ສະໄຕນີ້ ບໍ່ເຮັດແບບມີບັນໄດ. ໂດຍ ໂດຍ ໂດຍ. ໂອເຄ ເບິ່ງໃຫ້ພໍ່ຊ່າງເບິ່ງບາດນີ້. ນີ້ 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 ເຫັນບໍ່? ເຮັດແບບນີ້ຊິ ເອົາ ເຈົ້າຈັບເບິ່ງເອງໂລດ ເຈົ້າຈັ່ງເຂົ້າໃຈ. ນີ້ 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 ເຫັນບໍ່? ມັນກໍບໍ່ໄດ້ຊັບຊ້ອນບາດນີ້ ເຫັນບໍ່? ເອົາແບບນີ້ແຫຼະ ບໍ່ຕ້ອງມີນີ້ນູ່ນນີ້ນັ້ນ ແລະລາຄາກໍເພິ່ນຂໍຫຼຸດລົງ 500. ໂອ້ ໄດ້ບໍ່? ໂອເຄ. ມັນບໍ່ໄດ້ມີບ່ອນອອກມາໜັກຄືແຕ່ເກົ່າເດ້. ມີທໍ່ນັ້ນແຫຼະ ແກທໍ່ບັນໄດຊື່ເນາະ. ໂອເຄ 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 ຂໍຫຼຸດ 500 ເພິ່ນວ່າ. ຢ່າງນ້ອຍວ່າເຮັດພະນັກເຮັດສາວລົງມານີ້ ໂທ້ ໂອ້ ມັນ 3-4 ມື້ບໍ່ໄດ້ແລ້ວເດ້. ເອົ້າ ອັນນີ້ກໍດົນເຕີບແລ້ວເນາະ ສາວຕ້າເນາະ ຊ່າງເພິ່ນມາເຮັດເນາະ. 2-3 ມື້ພຸ້ນ ແກ່ເພິ່ນຂຶ້ນມາ. ອັນນີ້ບໍ່ ເຮືອນຫຍັງກໍເຮືອນສາວຕ້າ. ເອົາ ຊື່ເຈົ້າກໍຕ້າ. ນັ້ນແຫຼະ ທ່ຽວມາຢູ່ນີ້ເບິດປີ ສີຊາດນັ້ນ ນ້ອງນ້ອຍບໍ່ຮູ້ຈັກວ່າ ເຈົ້າມາແລ້ວ ໂອ້ຍ ແມ່ນ ເຈົ້າເພິ່ນຢູ່ວຽງບໍ່ຕອນ ບໍ່? ແມ່ນ. ໂອ້ ບໍ່ໄດ້ຫ້ອງບໍ່ພໍ່ຊ່າງ? ເດ້ ຕັງນະ ເອົາບໍ່? ເອົາບໍ່ຕັງຫ້ອງ? ນີ້ເນາະ ປົບນີ້ເນາະ. ເອົາ ເຮັດໄປຢູ່ໃກ້ຄັບເນາະ. ໂອ້ຍ ຄືເຮືອນເຈົ້ານີ້ເຂົ້າໄຟຕອນນັ້ນຈັກໝື່ນກໍ ຂ້ອຍລືມແລ້ວ ສາມບໍ່? 30,000 ເນາະ 37,000 ແລ້ວກະຍັງບໍ່ໄດ້ລວມອັນນ່າ ໂຕໄລ່ກອງເຕີນບໍ່ ຫຼືວ່າລວມກັນບໍ່ວະ? ຂ້ອຍກໍລືມແລ້ວ. ລວມເລີຍ ນະ ຄ່າຊື້ນຳເພິ່ນນະ 10,000 ເນາະ. 10,000 ເຮົາກໍລືມ 30,000 ເນາະ 30,000 ນີ້ແຫຼະເນາະ. ເຮືອນນ້ອງນ້ອຍ 50,000 ປາຍ 51,000. ເອົ້າ ແນວດຶງແຕ່ພີ້ ຜູ້ ແຖມໄຟກໍບໍ່ແຮງແລ້ວລາວອະ. ແຕ່ເຮືອນສາວຕ້ານີ້ກໍໄດ້ແຕ່ແນວຕັດນີ້ຊີ້ນະ ກັບຕູ້ເຊື່ອມນີ້ບໍ່ໄດ້. ຕູ້ເຊື່ອມນີ້ບໍ່ໄດ້ ຕູ້ເຊື່ອມໄດ້ແຕ່ຫີນເຈຍ. ໄຟເຮືອນລາວນີ້ ຕູ້ເຊື່ອມບໍ່ໄດ້ວ່າ ໄດ້ແຕ່ຫີນເຈຍ. ບໍ່ແຮງປານໃດດອກ. ໂອ້ ກໍມີແຕ່ເຮົາເອົາມາຍົກແລ້ວມາຍົກຂຶ້ນ ບໍ່? ຄັນຢູ່ສະຫວັນກໍຄືກັນ ໃຊ້ມາຍົກເອົາ ມັນໄກ. ເຮັດພໍ່ຊ່າງນີ້ ມັນເປັນແນວໃດລະ ມາຍົກພໍ່ຊ່າງ? ອໍ ເພີ່ມໄຟຂຶ້ນ. ໄຟຕົກໃຫ້ມັນສະເໝີຂຶ້ນ. ນັບປະມານ ຮະ ເຮັດ ເອົ້າ ມາລືມນີ້ແຫຼະ. ເວົ້ານຳຜູ້ບໍ່ຈັກເນາະ. ຂ້ອຍກັບເຈົ້າກໍພໍບ້ານດຽວກັນແຫຼະ ສາວຕ້າໃຫ້ເວົ້າ. ປ້າ ເຮີ້ຍ ໝາກຫຸ່ງເພິ່ນເນາະ. ໂອ້ ເຕ້ຍເລີຍ. ຮະ ແພງບໍ່? ຕົວນີ້ກໍເຕັມຕົວນີ້ເນາະ. ບໍ່ ບໍ່ ໄດ້ກັນຕັ້ງແຕ່ຕະກີ້ພຸ້ນບໍ່ນີ້? ໂອ້ຍ ພີ່ນ້ອງເນາະ ຟັງໜ້າບໍ່ໄດ້ຍິນຫຼັງ ທາດ. ມີກໍຕົວຊາວ ເຮັດເຮືອນບໍ່ມີໄຟມັນຍາກ. ເພື່ອຊິໄປຫາຢືມຟືນຢືມໄຟ ເພື່ອໄປຫາຈັກປັ່ນຟືນປັ່ນໄຟ ເຮືອນນ້ອງນ້ອຍເພິ່ນນັ້ນ. ນີ້ຂະໜາດເຂົາເຮັດເຮືອນຫຼັງນີ້ກັບໄຟຕໍ່ນີ້ຍັງບໍ່ແຫ້ງ. ເຂົາກໍຍັງເອົາໝໍ້ຍົກຄືກັນນະ. ເອີ ນີ້ໄດ໋. ເຈົ້າຂອງເພິ່ນຈັ່ງໃດ? ເຈົ້າຂອງເພິ່ນ ນ້ອງອອນຍັງຮຽນຢູ່ບໍ່? ຫຼືວ່າໄປໄທແລ້ວບໍ່? ເອີ ຍັງຮຽນຢູ່. ເອີ ຈັກຢູ່ບໍ່ນ້ອຍ ນ້ອງອອນ? ຮູ້ຢູ່. ເອີ ນ້ອງອອນ ນ້ອງໂມ ແກະຖອນໃຫ້ມັນກິນແດ່ນີ້ ມັນກິນແດ່ ຫັນນັ່ງສາລາຢູ່ຫັ້ນ. ເອີ ເອົາ ໂອ້ຍ ນ້ຳລາຍເຫື່ອຍແລ້ວນ້ອຍ ເອົາໃຫ້ມັນກິນແດ່. ອ້າວ ປົງລົງ ໂອ້ ເຮັດກັບບາບໂພ. ເອີ ເອົາໃຫ້ກິນເບິ່ງ ອູໂຕງນີ້ກິນລົງບໍ່ ຮູບໜ້າຮູບຫຼັງຢູ່. ເອີ ບໍ່ ເຮັດບາດນີ້ ແຮງໄດ້ກິນ ແຮງຫຸ້ມບາດ. ຄືມັນບໍ່ໄດ້ດື້ນະ ອ້າຍມານີ້ບໍ່ໄດ້ຄຸຍວ່າທາງໃດ. ເຫັນແຕ່ນ້ອຍໆ ຜູ້ເອີເນາະ ຈັກຊື່ເພິ່ນແນວໃດແຫຼະ ບັກດ່າງບໍ່ ດ່າງອີດຳດິມ ຫຍັງສັກຢ່າງນີ້ແຫຼະ ພີ່ນ້ອງເນາະ. ນ້ຳລາຍຈົນເຫື່ອຍ ພີ່ນ້ອງ. ບໍ່ ຖາມຕົງໆ ນ້ອງນ້ອຍກໍແບບແພງບໍ່ ແບບໝາແບບຫຍັງນີ້ ເພາະເມຍອ້າຍນີ້ ປາດໂທ້ ໝານ້ອຍດົມປາກມັນ ພີ່ນ້ອງເອີຍ. ມັນຫອມບໍ່? ຫອມບໍ່? ເພິ່ນມີແຕ່ນ້ອງແວວຕາດອກ ຫອມກິນນ້ຳນົມແມ່ມັນ ເພິ່ນວ່າ. ໂອ້ຍ ເອີ ຢ່າ ໂອ້ຍ ບາດ ທ່ານແມ່ນ ເນາະ. ອັນໃດກໍສາວຕາ ໄຟນະຍ້າຍຮຽບຮ້ອຍແລ້ວບໍ່? ຍ້າຍແລ້ວ ເພິ່ນຍ້າຍອອກເດ້ແຕ່ເຊົ້າ. ເອີ ເອົາ ຍ້າຍແຕ່ເຊົ້ານີ້ແລ້ວໄປໃສ່ພາກທາງເພິ່ນເດ້. ດີແລ້ວເນາະ ເຮັດໃຫ້ມັນຄັກແນ່ໂລດ ພີ່ນ້ອງເອີຍ. ກໍຄືເຮືອນສາວຕ້ານີ້ ຖ້າຈຳບໍ່ຜິດນີ້ 30,000 ປາຍນະ ພີ່ນ້ອງເນາະ. ອີມຸງ 30,000 30,000 ປາຍໆ ນີ້ແຫຼະ ກໍຕ້ອງເບິ່ງໃນຄລິບ ພີ່ນ້ອງເອີຍເນາະ. ນີ້ກໍເປັນເງິນທາງພໍ່ກັບແມ່ເພິ່ນແຫຼະຊ່ອຍ ພີ່ນ້ອງເນາະ. ຄືເຮືອນນ້ອງນ້ອຍກໍມີຜູ້ໃຫຍ່ເພິ່ນຖາມຢູ່ຊ່ວງໜຶ່ງ ແຕ່ວ່າ ປ້າ ໂຫດເລີຍ 51,000 51,000 ຍັງບໍ່ໄດ້ລວມຄ່າຊື້ໄຟອັນນຳໝໍ້ແປງເພິ່ນເດ້ 10,000 ເນາະ ສາວຕ້າເນາະ. ຜູ້ໃດໄດ້ກໍ 10,000 ແລ້ວພໍດີເປັນ 60,000 ປາຍນະ. ໂອ້ຍ ໂພດໂພເນາະ ຜູ້ກິນອ່າງລາວກະອ່າງຄັກອ່າງແນ່ເລີຍ ນ້ຳລາຍເຫື່ອຍຢູ່. ເອີ ລາວວ່າ ເດີ ລາວຢ່າໃຫ້ມີເງິນຊື້ເດີ ລາວວ່າ ຊິບໍ່ປັນກິນ ລາວວ່າ. ເອີ ເອີ ເພິ່ນໄດ້ເຮັດແລ້ວບາດ ພີ່ນ້ອງເນາະ. ໂອ້ ພໍ່ຊ່າງເພິ່ນວ່າ ຈັກຊິຊວນມາແຕ່ເຊົ້າດອກ ເພິ່ນວ່າ. ໂຢ ພີ່ນ້ອງເນາະ ນ້ອງນ້ອຍພຸ້ນ ຢູ່ບ້ານເພັນ ບໍ່ ເກັບໃສ່ກະສອບເມືອເຮືອນພຸ້ນແຫຼະ. ເຕັມທີ່ແລ້ວ ຈັ່ງລົງແບກ ຈັ່ງຢອກແລ້ວ ໜັກແທ້ເນາະ. ກະຄືວ່າແຫຼະພີ່ນ້ອງ ຂໍ້ເສຍບໍ່ມີໄຟຟ້າຍາກ. ໄປມາ ແນ່ບໍ່ຢູ່ ໄດ້ເປັນຊິ້ນເປັນອັນແລ້ວກໍໄຄແນ່ ບາດຫັ້ນຍາຍມອນນັ້ນລະ ຍັງຄົບທຸກຢ່າງຕິເຮີ້ຍ ບໍ່ໄດ້ມີໂຕໃດເສຍໂຕໃດເພຕິ? ບໍ່ ເອີ ໄຟຫັ້ນເສຍສອງດອກ ບໍ່ ຜາດັງແຮງ ຜາດັງກັບໄຟຊັອດເລີຍ. ເອີ ເຮືອນໃຜຄືກັນ ເຮືອນທະເລຄືກັນ. ເອີ ເຮືອນໝໍກໍສອງດອກ. ເອີ ຢ່າມັນດອກ ມັນຢາກໃຫ້ເສຍເງິນ. ແຖວເຮືອນເຂົານ້ອງປາກໍສອງດອກຄືກັນ ນະ. ລູກແກ້ວເພິ່ນກັນເດ້ ລາຍນີ້ງາມຢູ່ເດ້ ລາຍເນາະ. ເອີ ຄັກຢູ່ ພີ່ນ້ອງເນາະ ນ້ອງນ້ອຍເພິ່ນມາກົ້ມມາສ່ອງເບິ່ງຢູ່. ມັນເປັນອ່າງທາງກາງເລີຍ. ເຮືອນເຮົາບໍ່ໄດ້ເປັນພັກ ຕົກກັບນ້ຳໄຫຼເຂົ້າ ຄືອັນນີ້ພັກທີ່ເພິ່ນເວົ້ານະ ຄືເວລາຝົນຕົກ ນ້ຳຊອກນ້ຳສາດເຂົ້າໄປແລ້ວ ມັນ ມັນກະບໍ່ໄຫຼເຂົ້າໄປໃນເນາະ. ຮຽບຮ້ອຍບໍ່ພໍ່ຊ່າງ? ເອົາບໍ່ໄດ້ໂລດ ຫູດັບໄປພີ່ນ້ອງເນາະ ແອດແອດຢູ່. ຍັງສາມອັນບໍ່? ດຽວ ບໍ່ກ້ຽງຍ່ອຍໆແລ້ວເນາະ. ໃຫ້ເພິ່ນກິນຢູ່ ໃຫ້ເພິ່ນກິນຢູ່. ໂອ້ ທຸທະຢູ່ ທຸທະອັນສາວຢູ່ ທຸທະສາວຢູ່ຫາ. ເຫັນບໍ່ນີ້? ເຫັນໄດ້ກ່ອນລູກ ເຫັນໄດ້ກ່ອນ ເຫັນໄດ້. ເອົາ ເຮັດກ່ອນ ລູກກ່ອນ. ບໍ່ກິນ ອອກ ອອກ. ຄືພໍ່ຄັກແນ່ເລີຍບາດນີ້ພີ່ນ້ອງເນາະ. ນີ້ແຫຼະເພິ່ນວ່າລູກພໍ່. ຄັນຢູ່ກັບແມ່ນີ້ເວົ້າຈ້ອຍໆເນາະ. ບໍ່ໄດ້ມາຫາແຕ່ດົນ. ຮູ້ຊື່ເພິ່ນຢູ່ບໍ່ນີ້? ນ້ອງຕົ້ນກ້າ ນ້ອງຕົ້ນກ້າ. ຊື່ຫຼິ້ນກະຄຳມືດ ຊື່ຫຼິ້ນຄຳມືດ. ແລ້ວກະລອງມາກະບັກຄຳແຫຼ້. ເອົ້າ ຫຼາຍຄົນຕັ້ງໃຫ້ເນາະ ຫຼາຍຄົນຕັ້ງໃຫ້ວະ ຫຼາຍຊື່ນະ. ແນ່ນ້ອຍເອີຍ ສະໝຸນໂຕນັ້ນເນາະ ລາບຢູ່ ໝົດແລ້ວ ເອີຍນີ້ ເບິດກໍບໍ່ຈັກເບິດນະ ບໍ່ຍອມນະ ບໍ່ຍອມເບິດນະ ຢາກຢ່າງດຽວ. ກະທ່ອມນ້ອຍຄອຍຮັກເພິ່ນກໍຍັງບໍ່ໄດ້ມ້າງໄດ້ພີ່ນ້ອງເນາະ ກະທ່ອມນ້ອຍທຳໃຈນີ້. ພື້ນຫຼົວ ກົກເປັນນີ້ກໍເບິດຊ່ວງແລ້ວພີ່ນ້ອງ ພໍໄດ້ກິນໄດ້ນີ້ ພໍໄດ້ກິນ ພໍໄດ້ຫຍັງຢູ່. ພີ່ນ້ອງເນາະ ຍັງ ໂອ້ ແຕ່ວ່າກໍໄມ້ໄຜ່ເພິ່ນໃຫຍ່ແລ້ວເວີຍ ໃຫຍ່ແລ້ວໄດ໋ອ້າຍ. ເບິ່ງແນ່ນ້ອຍ ໂຕບໍ່ເອົາບໍ່ ອັນວ່າສູດເພິ່ນນີ້ນີ້ ໃສ ເບິ່ງແນ່ນີ້. ໜໍ່ໄມ້ກໍອັນນັ້ນແຫຼະເນາະ ບໍ່ໄດ້ຍາກ ຂໍເອົານຳເພິ່ນນີ້ໄປປູກ ຫວານ ໜໍ່ໄມ້ຫວານເດ້ ນີ້ ນີ້ ອັນນີ້ນີ້ ຈຳຢາກໄດ້ປູກນະ ຕັດເອົາແບບຊີ້ນ້ອຍ ຕັດເອົາຊິໄປສຽບ ມັນປົ່ງເອົາໄດ້ໜໍ່ໄມ້ນີ້ນະ. ບໍ່ຂໍນຳເພິ່ນເນາະ. ເອົ້າ ຂໍກັນແລ້ວຊິຮ້າຍຫຍັງສາວຕ້າ ບໍ່ແມ່ນເຮົາຊິເອົາແໜງເອົາຍອດມັນ ຂໍ ເອົາຂໍ້ເອົາລຳມັນພີ້ ບໍ່ກ້າ ບໍ່ກ້າ. ໂອ້ຍ ໜໍ່ໄມ້ຫວານນັ້ນນີ້ໄດ໋. ຫວານ ມັນເປັນໜໍ່ໄມ້ອັນກິນຊຸງ ແມ່ນເລີຍ ໜໍ່ໄມ້ລ້ຽງນ້ອງ ແມ່ນເລີຍ. ຄັນມັນໄດ້ອີ່ຫຼີນຳເຮືອນອ້າຍກໍມີ ດຽວຊິ ຄະແນນຈາກປູກອີ່ຫຼີນະ ຢາກປູກ ຢາກປູກ ຢ້ານເວົ້າແອ້ແກ້ລອຍຊື່ ບໍ່ ໄມ່ໄດ້ເຮົານະກະ ກະມັນປູກງ່າຍນະ ໜໍ່ໄມ້ນີ້ຫາ ແມ່ນເລີຍ ຊ່ວງຝົນຕົກລິນຊິແຮງແບບ ແຮງອອກ ອອກດີ ຢາກກະບໍ່ຍາກ ບໍ່ຫາໄກ່ຕົ້ມອີກເລີຍເນາະ ມາຫັກ ຍອດໜຶ່ງນີ້ອີ່ມເລີຍນະ ຄອບຄົວອັນສາມສີ່ຄົນນະ ພີ່ນ້ອງເນາະ ນີ້ເຈີ້ມ ເຈີ້ມ ເຈີ້ມ ໂອ້ຍ ຄັກ ໂດຍ ນີ້ແຫຼະ ເຮືອນຄອບເຮືອນຄົວເພິ່ນກໍມັກຢູ່ບໍ່ ຕິດແບບຊີ້ ມັກ ເຮົາກໍວ່າຢາກໄດ້ແບບນີ້ແຫຼະ. ເອົາ ນີ້ກໍຣີວິວເບິ່ງແຫຼະ ຊິຣີວິວໃຫ້ນີ້ ຣີວິວ ເອົາ ກໍໄປລູບໄປຄຳເບິ່ງແຫຼະ ພໍລາສີມັນຈັບ ແມ່ນບໍ່? ໂອ້ເນາະ ບາງທີມີມູດມີຊົງມາເລີຍເດ້ ກໍມານີ້ ຕິດຫ້ອງນ້ຳ ຕິດ ມັກຕິດເຮືອນເລີຍນະ ແບບນີ້ເລີຍນະ ແບບນີ້ເລີຍບໍ່? ມັກແບບນີ້ ເຂົາເຮັດກັບແບບນີ້ເລີຍນະ ເອົາແບບນີ້ ຂໍອະນຸຍາດຣີວິວກ່ອນເນາະ ວ່າອັນນີ້ກະເປັນ ນີ້ເດ້ ທາງໃນເນາະ ລະບຽງ ນີ້ແບບນີ້ແຫຼະ ບໍ່? ນີ້ແບບນີ້ແຫຼະ ນີ້ແບບນີ້ ມັກນີ້ເລີຍແມ່ນບໍ່? ນີ້ກະແກ້ໄຂໃໝ່ ນີ້ກະພີ່ນ້ອງເນາະ ຕະກີ້ປະຕູຢູ່ນີ້ພີ່ນ້ອງເນາະ ໂດຍ ແຕ່ວ່າແກ້ໄຂໃໝ່ ຕະກີ້ມັນກໍບໍ່ໄດ້ຈອດກັນໃດ ກໍອ້ອມລັດໄປຊື່ໃດ ຕະກີ້ມັນບໍ່ໄດ້ຈອດໄດ້ນ້ອຍ ມັນເປັນຊິ້ນສ່ວນໃຜມັນ ແລ້ວກະເຫັນບໍ່ ອ້າຍເວົ້ານະ ນີ້ ໄດ້ເຮັດໃໝ່ໄດ້ນີ້ ກະຖືວ່າໂອເຄຢູ່ເນາະ ກະເບື້ອງກະເອົາໂຕຟືດໆຈັ່ງຊີ້ນີ້ ຖ້າວ່າໂຕໃສນີ້ມັນຊາໄດ໋ ຟືດເລີຍ ແມ່ນແລ້ວ ແມ່ນແລ້ວ ແຕ່ວ່າໂຕນີ້ນີ້ມັນເປັນລາຍໄມ້ເນາະ ໂດຍ ລາຍໄມ້ກ້ຽງເນາະ ຄັກ ແຕ່ວ່າອັນຕ່ຳມັນສູງ ໂອ້ຍ ເລື່ອງອັນຝົນຕົກນ້ຳສາດນ້ຳຫຍັງບໍ່ມີດອກ ເຮືອນເຮົາຫັ້ນແຫຼະ ຮຽບຮ້ອຍເຮືອນເຈົ້ານະ ແມ່ນແຫຼະ ເອົາເນາະ ນີ້ກໍຍັງບໍ່ມີບ່ອນຮົ່ວຫຍັງພໍມື້ຕິ ເຮືອນເຮົາແຫຼະຮົ່ວ ອ້າຍເຂົາແກ່ຊ່າງມາແຕ່ບ້ານພຸ້ນໄດ໋ນີ້ ໃຫ້ແກ່ຊ່າງມາແຕ່ບ້ານ ຍອມຢ່າງດຽວ ມານີ້ບັກໄດບໍ່ ນ້ອງນ້ອຍບໍ່ເຫັນ ບໍ່ຮູ້ຈັກເພິ່ນວ່າ ຢາກໄດ້ແບບນີ້ແຫຼະ ໂອ້ ຕິດແບບນີ້ແຫຼະ ຄັກໆ ນີ້ ນີ້ກະເຄົາເຕີ ແມ່ນບໍ່? ຄັກໆ ແມ່ນ ຄັນແມ່ນເຮັດກະເຮັດແບບນີ້ເລີຍນະ ອ້າວ ມັນກະ ຄັນແມ່ນໄດ້ກະ ມັນກະຕິດຄືເກົ່າຫັ້ນແຫຼະ ຊິເປັນຫຍັງ ເຫັນບໍ່? ຄືແຕ່ກີ້ເຮືອນສາວຕ້າມັນກໍແຍກສ່ວນໃຜມັນເດ້ ແຕ່ວ່າເຮົາກໍ່ລັດໃສ່ກັນຊີ້ເດ້ ກໍ່ລັດໃສ່ກັນ ບລັອກຕອກແຕກໃສ່ກັນຊີ້. ໂດຍ ໂດຍ. ໂອເຄເສີຍ ຄັກເສີຍ. ມາເຂົ້ານ້ຳກາງຄ່ຳຄືນກໍບໍ່ຢ້ານແຫຼະ. ສາມ ມັນຄັກນີ້ເດ້. ພີ່ນ້ອງເນາະ ບັກລູກເຂີຍ ຢາກໄປນຳ ຢາກໄປ ບໍ່ຢ້ານຄົນ ລູກຂ້ອຍແລ້ວແຫຼະ ສະຕາຍ ຄົດເຂົ້າ ຢາກໄປນຳ ຄົດເຂົ້າ ຄົດເຂົ້າ. ຍັງໃຊ້ງານໄດ້ຢູ່ບໍ່ນີ້? ເບິດນ້ຳມັນແລ້ວ. ແຕ່ວ່າຈັກຍັງບໍ່ໄດ້ຕາຍບໍ່? ສົມສະພາບພີ່ນ້ອງເນາະ. ສະພາບລົດ ຮ້ອຍ ຕັ້ງແຕ່ມາແຕ່ຕະອ່ອນພຸ້ນແຫຼະ. ໄດ້ທີໜຶ່ງເຂົ້າບໍ່? ໄດ້ໜຶ່ງຮອດໜຶ່ງເຂົ້າແລ້ວແລ້ວ. ເອົານຳເທົ່າໃດເພິ່ນມາຕັດກະເບື້ອງ? ເອົານຳອ້າຍ ມັນບໍ່ຫຼາຍ ເພິ່ນວ່າ. ເອົາ ຂອງຊ່າງເພິ່ນໄດ໋ ບໍ່ໄດ້ກ່ຽວກັບຂ້ອຍໄດ໋ ຂ້ອຍພາເພິ່ນມາຊື່. ຮະ? ມັນບໍ່ຫຼວງບໍ່ຫຼາຍ ຕັດ ໂຍເນາະ ບໍ່ໄດ້ກ່ຽວກັບຂ້ອຍໄດ໋ຕົວນະເນາະ. ເພິ່ນວ່າກໍບໍ່ເອົານຳດອກ ບໍ່ເອົາດອກຕິ. ມັນບໍ່ຫຼວງບໍ່ຫຼາຍ ເທື່ອໜ້າເທື່ອໃນບັດ ໃຊ້ດຽວ. ເອື້ອຍເຮົາມີບໍ່ຫຼວງບໍ່ຫຼາຍ ມີ 20 ພັນນະ ຫາມາແມ່ນຊື້ຂະໜົມ. ຕຸຈະ ພໍໄດ້ຊື້ນົມ. ຂອບໃຈເດີ. ເອົາ ຖືວ່າເພິ່ນກະນ້ຳໃຈງາມໄດ໋ພີ່ນ້ອງເນາະ ເພິ່ນບໍ່ເອົາ ເພິ່ນວ່າຕັດເລັກໆນ້ອຍໆ ແຕ່ວ່າຕັດຫຼາຍກໍເວົ້າບໍ່ແນ່ໄດ໋. ແຕ່ວ່າບໍ່ໄດ້ກ່ຽວກັບບ່າວຕ້າເດ້ວ່າ ພາເພິ່ນມາຊື້ວ່າ ຢ້ານວ່າສາວຕ້າເພິ່ນເກງໃຈນະພີ່ນ້ອງເນາະ. ກະເພິ່ນກໍບໍ່ເອົາພີ່ນ້ອງເນາະ ກໍພໍດີໃຫ້ນ້ອງນ້ອຍເອົາເງິນໃຫ້ 20 ພັນ ພໍໄດ້ຊື້ເຂົ້າຕົ້ມຂະໜົມເນາະ ຊ່ອຍໆກັນ. ເອົາ ຄລິບນີ້ກະພາພໍ່ຊ່າງມາຕັດກະເບື້ອງພີ່ນ້ອງເນາະ ມາຕັດກະເບື້ອງກະໂລ ພໍງານບ້ານນ້ອງນ້ອຍເດີນນີ້ແຫຼະພີ່ນ້ອງເນາະ. ກະເປັນວ່າຈັ່ງໃດນະ ຄືສະວ່າບໍ່ພາລາວມາ ລາວກໍເມືອນະ ມື້ນີ້ນະ ເມືອລາວອະ. ກະບັດນີ້ກະນີ້ແຫຼະ ເປັນຈັ່ງວ່າຢາກກົບບານປະຕອກປະຕູກະ ແຕ່ວ່ານີ້ຄືເກົ່າ ເອົາຈັກມານະ ມັນງ່າຍນະ ແຕ່ວ່າມີຜູ້ນີ້ນະ ບໍ່ ໂອ້ ເງິນຍັດໃສ່ຖົງເລີຍ. ໃຊ່ ໃຊ່ ໃຊ່. ໂອ້ ນີ້ ໂອ້ ຄືແລ້ວນ້ອຍ ຄືແລ້ວ ຄືບໍ່? ໂອ້ ສະບາຍດີອ້າຍ. ໂດຍ ໄດ້ ມາພາລູກມາຫາຂໍເງິນ. ພາລູກຫາຂໍເງິນ? ລູກບໍ່ມີເງິນຊື້ຂະໜົມ. ໂອ້ໂຫ ລູກບໍ່ມີເງິນຊື້ຂະໜົມ. ຊື້ຢູ່ບໍ່? ໄດ້ຢູ່ບໍ່? ໄດ້ຢູ່. ບໍ່ກັດ ບໍ່ກັດ. ບໍ່ກັດ ແມ່ຊື້ຂະໜົມເດີ. ພັບ ພັບ ພັບ. ເອົາເກັບໄວ້ໃນຖົງ ເກັບໄວ້ໃນຖົງ. ໂອ້ ຄືເລີຍເນາະເອີຍ. ຄືວ່າ ຟ້າວຫາພໍ່ມັນເດີ ໂຕກັນເດີ. ໂອ້ຍ ລູກເພິ່ນກ່ອນເສຍເບິດ ເອີຍ. ຕາໜຸ່ມນ້ອຍ ຄືກັນຊ້ຳ. ລູກເຂີຍ. ຮະ? ລູກເຂີຍ. ລູກເຂີຍ. ວ່າທີ່ລູກເຂີຍໄດ້ ວ່າເຕ້ຍຄືກັນຊ້ຳ. ລູກຂ້ອຍກໍບໍ່ໄດ້ສູງໃດ ເຕ້ຍປອກຢູ່ ກໍໄລ່ໆກັນເດ້. ລູກສາວຕ້າເກີດນຳຫຼັງ 3 ມື້ບໍ່? ແມ່ນບໍ່ສາວຕ້າ? ປະມານ 3 ມື້. ເຈົ້າໄດ້ວັນທີຫຍັງເກາະ? ວັນທີ 3. ວັນທີ 3 ເນາະ ລູກຂ້ອຍວັນທີ 30 ເດ້. ເຈົ້າ 3 ແມ່ນແລ້ວ. ວັນທີ 3. ລື່ນກັນ 3 ມື້ໜຶ່ງນະພີ່ນ້ອງເນາະ. ໄປໆ ເອົາໄປຫາເຮັດຢູ່ເຮັດກິນຊະ. ນີ້ກໍເພິ່ນຕັດແລ້ວກໍຊິ ນີ້ແຫຼະ ພາເມືອແລ້ວບັດນີ້ພີ່ນ້ອງເນາະ. ຂອບໃຈຫຼາຍເດີສາວຕ້າເດີ. ຂອບໃຈເດີສາວຕ້າ. ເພາະວ່າຍັງຊິໄດ້ມາຂໍເພິ່ງບາລະມີເລື້ອຍຢູ່ດອກ. ຂໍເພິ່ງຟືນເພິ່ງໄຟແຫຼະ ເຮັດໄດ້ຊະເນາະ. ໄປຊະພີ່ນ້ອງເອີຍ ພຸ້ນລະ ພາກັນແກ່ກະໂລກັບເມືອກ່ອນບັດນີ້ເນາະ. ຈັ່ງໃດກະຂອບມຸກຂອບໃຈທາງສາວຕ້າເພິ່ນຫຼາຍໆ ພີ່ນ້ອງເນາະ. ແລ້ວກະຈັ່ງໃດກະຂອບມຸກຂອບໃຈພໍ່ແມ່ພີ່ນ້ອງ FC ທີ່ເຂົ້າມາເບິ່ງມາຊົມ ແລ້ວກະບໍ່ກົດຂ້າມໂຄສະນາເດີພີ່ນ້ອງເດີເນາະ. ເອົາ ຢູ່ດີມີແຮງ ລ່ຳລວຍເງິນທອງເບິດສູ່ຄູ່ສູ່ຄົນ. ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ. ສະບາຍດີ. ເອົາ ສະບາຍດີພີ່ນ້ອງເນາະ. ໂດຍ ເອົາ ໄປ ສາວຕ້າ ສະບາຍດີເດີ ສາວຕ້າເດີ. ໂດຍ ເອົາ ຂໍໃຫ້ເຮງໆ ໝານໆ ມີຜູ້ຊົດຜູ້ຊ່ວຍຄືເກົ່າ.